ປະທານອະນຸຍາດຈາກພະເດດພະຄຸນປະທານໃຫຍ່ອີກວາລະໜຶ່ງ. ນັ້ນໃນຄ່ຳຄືນນີ້ຈະມີພິທີສົມໂພດພະພຸດທະຮູບ. ຂ້ານ້ອຍຢາກຂໍຄວາມເມດຕາຈາກພະອາຈານໃຫຍ່ໄດ້ບອກເລົ່າເຖິງຄວາມໝາຍຄວາມສຳຄັນ ຄວາມເປັນມາ ເປັນຫຍັງຈຶ່ງມີການສົມໂພດພະອັນນີ້? ຂໍນ້ອມນິມົນຂ້ານ້ອຍ. ພິທີການສົມໂພດນີ້ມີມາຕັ້ງແຕ່ຄັ້ງພຸດທະການ. ເຮົາຈະເຫັນໄດ້ໃນສະໄໝທີ່ພຸດທະເຈົ້າຂອງເຮົາປະລິນິບພານໄປແລ້ວ ໄດ້ 236 ປີ. ພະເຈົ້າອະໂສກມະຫາລາດ ມີຄວາມເຫຼື້ອມໃສໃນພະພຸດທະສາສະໜາ ກໍໄດ້ລວບລວມພະບໍລົມສາລີລິກະທາດທີ່ມັນເພພັງໃນຊົ່ວຊົມພູທະວີບ ແລ້ວກໍມາລວບລວມສ້າງເປັນພະທາດເຈດີນ້ອຍໃຫຍ່ໄດ້ 84,000 ອົງ. ຫຼັງຈາກລວບລວມສ້າງສຳເລັດແລ້ວ ກໍທຳພິທີສົມໂພດເປັນເວລາ 7 ວັນ 7 ຄືນ ເຫຼົ່ານີ້ເປັນຕົ້ນ. ແຕ່ການສົມໂພດນັ້ນມັນມີສອງຄວາມໝາຍ, ຄວາມໝາຍໜຶ່ງສົມໂພຊະ, ຄວາມໝາຍໜຶ່ງສົມໂພທິ. ສົມໂພຊະແມ່ນການສະຫຼຸບຜົນງານ, ການສະຫຼອງ, ການມ່ວນຊື່ນ, ມີມະຫໍລະສົບຄົບງັນມ່ວນຊື່ນເອິກກະເລິກ ຫຼາຍສິ່ງຫຼາຍຢ່າງ. ແຕ່ສົມໂພທິຫັ້ນ ໝາຍການຍົກຍ້ອງ, ການຍ້ອງຍໍ, ການສົມມຸດ, ການພຸດທາພິເສກ ເຊັ່ນຢ່າງຄ່ຳຄືນມື້ແລງມື້ນີ້ ເຮົາຊິເຮັດນີ້ໃນລັກສະນະຄວາມໝາຍສົມໂພທິ. ການສົມມຸດພະພຸດທະຮູບນີ້ໃຫ້ເປັນພະພຸດທະເຈົ້າ, ໃຫ້ສັກສິດ, ໃຫ້ມີລິດມີເດດ, ເປັນທີ່ເຄົາລົບນອບໄຫວ້ບູຊາຂອງມະນຸດ ແລະ ເທວະດາທັງຫຼາຍ, ໂດຍການນັ່ງສະມາທິພາວະນາ ທັງພະສົງອົງຄະເຈົ້າ ແລະ ອອກຕົນຍາດໂຍມ ນຸ່ງຂາວຫົ່ມຂາວ. ພ້ອມກັນນັ້ນກໍສູດພຸດທະຄາຖາ ຍ້ອງຍໍສັນລະເສີນພະຄຸນຂອງພະພຸດທະເຈົ້າ ຕັ້ງແຕ່ຫົວຄ່ຳຈົນສອດແຈ້ງ. ເອົາມານັ່ງສະມາທິພາວະນາ ລວບລວມກະແສຈິດໃຫ້ເປັນເອກະຄະຕາຈິດ ລວມເປັນກະແສໜຶ່ງໄປໃສ່ໃນພຸດທະຮູບ ເພື່ອໃຫ້ສັກສິດ. ອັນນີ້ ນີ້ຄວາມໝາຍຄວາມສຳຄັນຂອງການທຳພິທີສົມໂພດ. ສາທຸ. ແລ້ວກະໄດ້ມີສັດທາເນາະ, ອາດຕະມາຈະໄດ້ອ່ານຊື່ສັດທາທີ່ເບິ່ງ ຄອບຄົວພໍ່ອອກ ສຸລິສັກ ມະນີພັນ ພ້ອມດ້ວຍຄອບຄົວບ້ານດົງຕູມ ໂມທະນາປັດໄຈ 100,000 ກີບ. ສະບາຍດີ, ຂ້າພະເຈົ້າຊື່ນາງແສງອາທິດ ຈຸລະມະນີ. ເຊິ່ງມື້ນີ້ຕາງໜ້າໃຫ້ຄອບຄົວຍາພໍ່ສະຫງັດ ຈຸລະມະນີ ເຊິ່ງເປັນເຈົ້າສັດທາໃນການສ້າງຫໍພະ ແລະ ທຳບຸນ ແລ້ວກະຫົດຍາທ່ານ ເຊິ່ງໄດ້ສະມະນະສັກມາແຕ່ສະຫະພາບມຽນມາ. ຄວາມຮູ້ສຶກສ່ວນໂຕກໍຄືໃນນາມຂອງຄອບຄົວ ຂ້າພະເຈົ້າມີຄວາມປື້ມປີຕິຍິນດີ ດີໃຈຍິ່ງກວ່າອັນໃດຈະອະທິບາຍໄດ້, ເຊິ່ງມັນເປັນບຸນວາສະໜາທີ່ຂ້າພະເຈົ້າບໍ່ຄິດວ່າຊາດນີ້ຊິມີໂອກາດໄດ້ເຮັດອີກບໍ່ ທີ່ຈະມີໂອກາດໄດ້ຮ່ວມທຳບຸນ ແລະ ສ້າງປະຕິມາກຳດ້ານຫຼັງນີ້ ເຊິ່ງໄວ້ວັດສີສະເກດ ເຊິ່ງເປັນວັດຄູ່ບ້ານຄູ່ເມືອງ. ມື້ນີ້ເອງທີ່ຂ້າພະເຈົ້າເຫັນອອກຕົນຍາດໂຍມທີ່ເຂົາເຈົ້າມີຄວາມສັດທາມາຮ່ວມງານ ໃນນາມຂອງຄອບຄົວ ຂ້າພະເຈົ້າຮູ້ສຶກດີໃຈ, ພູມໃຈ, ຫາປຽບບໍ່ມີ, ເຊິ່ງຮູ້ສຶກວ່າຢາກຂອບໃຈທຸກທ່ານທຸກຄົນທີ່ເສຍສະຫຼະເວລາອັນມີຄ່າມາຮ່ວມງານໃນຄັ້ງປະຫວັດຕິສາດຂອງຄອບຄົວຂ້າພະເຈົ້າໃນມື້ນີ້. ນັດຈະຄີຕະວາ ທິຕະວິສຸກະທັດສະນາມາລາ ຄັນທະວິເລປະນະທາລະນະມັນດານະວິພູສະນັດຖານາ ເວລະມະນີ. ຂໍ້ທີ 7 ນີ້ ງົດເວັ້ນຈາກການ ດີດສີຕີເປົ່າປະໂຄມດົນຕີຮ້ອງເພງບໍ່ໄດ້ເດີ້ ໂດຍສະເພາະພໍ່ຂາວນ້ອຍແມ່ຂາວນ້ອຍມາສົມໂພດພະບວດຂາວ ຫ້າມຮ້ອງເພງເດີ້ ເຫັນມັກຮ້ອງເພງໄດ໋ໄວລຸ້ນເນາະ ຫ້າມບໍ່ໃຫ້ຮ້ອງເພງ ຮ້ອງເພງກໍບໍ່ໄດ້ ເຕັ້ນຍຶກໆຍັກໆຕາມພາສາໄວລຸ້ນກໍບໍ່ໄດ້ ໃຫ້ຄະລຳກ່ອນ ຜູ້ໃດບໍ່ຮັກສາກໍບໍ່ໄດ້. ປັດຈຸບັນນີ້ກໍໃກ້ຈະຮອດເວລາອັນເປັນມະຫາມົງຄົນແລ້ວ ທີ່ໃນຄ່ຳຄືນມື້ນີ້ຈະມີພິທີສົມໂພດພະພຸດທະຮູບ ຫຼືວ່າພຸດທາພິເສກຂຶ້ນທີ່ວັດສີສະເກດ. ພາບທີ່ທ່ານກຳລັງເຫັນດ້ານຫຼັງນີ້ກໍຄື ອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍ ໄດ້ມາກຽມຄວາມພ້ອມທີ່ຈະເຂົ້າສູ່ພິທີພຸດທາພິເສກໃນພາກຄ່ຳມື້ນີ້. ອີກບໍ່ດົນເທົ່າໃດນາທີກໍຈະໄດ້ເຂົ້າສູ່ການໄຫວ້ພະຮັບສິນ ແລ້ວກະເຂົ້າສູ່ການສູດພຸດທາພິເສກໃນຊຸດທີໜຶ່ງເປັນລຳດັບຕໍ່ໄປ. ກໍຈະມີການຟັງພະທຳມະເທດສະໜາແດ່ ສະຫຼັບກັນໄປຕະຫຼອດຄືນຈົນຮອດແຈ້ງ. ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສັກເຂ ກາເມ ຈະ ຮູເປ ກິລິສິຂະລະຕະເຕ ຈັນຕະລິເຂ ວິມາເນ ທີເປ ລັດເຖ ຈະ ຄາເມ ຕະລຸວັນນະຄະຫະເນ ເຂຫັງ ວັດຖຸເມ ເຂເຕ ພູມມາ ຈະຍັນຕຸ ເທວາ ສະລັດທະລະວິສະເມ ຍັກຂາ ຄັນທັບພະນາຄາ ຕິສັນຕາ ສັນຕິເກຍັງ ພຸດທະລະວັດຈະນັງ ສາທະໂວ ເມ ສຸນັນຕຸ. ຕະຫຼອດເຖິງເຈົ້າມະເຫສັກລັກເມືອງ ແລະ ສິ່ງສັກສິດທີ່ປົກປັກຮັກສາພູມມະສະຖານຂະໜາດນີ້ກໍດີ. ມື້ນີ້ໃນນາມເຈົ້າພາບເຈົ້າສັດທາ ຄືຍາພໍ່ສະຫງັດ ຈຸລະມະນີ ພ້ອມດ້ວຍລູກ ພ້ອມດ້ວຍຫຼານ ແລະ ບັນດາຍາດຕິພີ່ນ້ອງ ຈຶ່ງໄດ້ຈັດສາສະນະພິທີສົມໂພດພະຂຶ້ນ ນະ ສະຖານທີ່ແຫ່ງນີ້ ຈຶ່ງຂໍອັນເຊີນພວກເທບພະເຈົ້າເຫຼົ່າເທພາທັງຫຼາຍ ຈົ່ງສະເດັດເຂົ້າມາພັດຕະອະນຸໂມທະນາສາທຸການດອມເຈົ້າພາບເຈົ້າສັດທາທຸກຕົນທຸກອົງແດ່. ຂໍຂະເທີນ ທຳມະສະວະນະກະໂລ ອະຍັມພະທັນຕາ ທຳມະສະວະນະກະໂລ ອະຍັມພະທັນຕາ ທຳມະສະວະນະກະໂລ ອະຍັມພະທັນຕາ ໂອກາສະອາຣາທະນັງກະໂລມາ. ລັດຕະນາສິນແປດເດີ ພ້ອມພາກັນລັດຕະນາສິນແປດ ສິນອຸໂບສົດ ກໍເນື່ອງຈາກວ່າພວກເຮົາຈະໄດ້ພ້ອມພາກັນຖືສິນແປດ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສາທຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕິສະລະນະຄະມະນັງ ນິບພິຕັງ. ສາທຸ. ອາມະພັນເຕ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ວ່າພ້ອມກັນເດີ ສະມາທານສິນແປດເດີ. ອິມານິ ອັດຖະສິກຂາປະທານິ ສະມາທິຍາມິ. ຕະຕິຍຳປິ ອິມານິ ອັດຖະສິກຂາປະທານິ ສະມາທິຍາມິ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທະບູຊາ ທຳມະບູຊາ ສັງຄະບູຊາ ພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ໝາຍມີ ຍາພໍ່ສະຫງັດ ຈຸນລະມະນີ ພ້ອມດ້ວຍຄອບຄົວ ດ້ວຍລູກ ພ້ອມດ້ວຍຫຼານ ແລະ ຍາດຕິພີ່ນ້ອງ ຈາກໃກ້ ແລະ ໄກ ເປັນເຄົ້າ ເຄົ້າມູນລະສັດທາ ຂໍນ້ອມຖວາຍ ຫໍມົນດົບ ຫໍພະ ຫຼັງນີ້ ຖວາຍເປັນພຸດທະບູຊາ ທຳມະບູຊາ ແດ່ສົງ ຂໍພະສົງຈົ່ງຮັບເຊິ່ງຫໍພະຫຼັງນີ້ ຮັບແລ້ວ ພວກຂ້ານ້ອຍທັງຫຼາຍ ຂໍອຸທິດສ່ວນບຸນກຸສົນທັງຫຼາຍເຫຼົ່ານີ້ ໄປເຖິງສັບພະສັດທັງຫຼາຍ ທຸກຖ້ວນໜ້າເບື້ອງບົນ ແຕ່ພົມມະໂລກລົງມາ ສ່ວນບຸນກຸສົນທັງຫຼາຍເຫຼົ່ານີ້ ຈົ່ງໄປຄ້ຳໄປຊູດວງວິນຍານ ຍາແມ່ຄຳ ຈຸນລະມະນີ ທີ່ໄດ້ເຖິງແກ່ມໍລະນະກຳໄປແລ້ວນັ້ນ ຈົ່ງຍໍມືຮັບເອົາກອງການກຸສົນ ທີ່ຄອບຄົວ ທີ່ພວກລູກ ທີ່ພວກຫຼານໄດ້ອຸທິດໃຫ້ນີ້ ເໝືອນດັ່ງຕົນໄດ້ກະທຳເອງນັ້ນເທີນ. ສາທຸ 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 ອະນຸໂມທາມິ. ຕັສສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ອາຍຸວັດທະນັງ ເຕ ຊີວິຕັງ ຍາວະ ນິບານັງ ສະຣະນັງ ຄັດສາມິ. ທຳມັງ ອາຍຸວັດທະນັງ ເຕ ຊີວິຕັງ ຍາວະ ນິບານັງ ສະຣະນັງ ຄັດສາມິ. ສັງຄັງ ອາຍຸວັດທະນັງ ເຕ ຊີວິຕັງ ຍາວະ ນິບານັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ອາຍຸວັດທະນັງ ເຕ ຊີວິຕັງ ຍາວະ ນິບານັງ ສະຣະນັງ ຄັດສາມິ. ທຸຕິຍຳປິ ທຳມັງ ອາຍຸວັດທະນັງ ເຕ ຊີວິຕັງ ຍາວະ ນິບານັງ ສະຣະນັງ ຄັດສາມິ. ທຸຕິຍຳປິ ສັງຄັງ ອາຍຸວັດທະນັງ ເຕ ຊີວິຕັງ ຍາວະ ນິບານັງ ສະຣະນັງ ຄັດສາມິ. ຕະຕິຍຳປິ ພຸດທັງ ອາຍຸວັດທະນັງ ເຕ ຊີວິຕັງ ຍາວະ ນິບານັງ ສະຣະນັງ ຄັດສາມິ. ຕະຕິຍຳປິ ທຳມັງ ອາຍຸວັດທະນັງ ເຕ ຊີວິຕັງ ຍາວະ ນິບານັງ ສະຣະນັງ ຄັດສາມິ. ຕະຕິຍຳປິ ສັງຄັງ ອາຍຸວັດທະນັງ ເຕ ຊີວິຕັງ ຍາວະ ນິບານັງ ສະຣະນັງ ຄັດສາມິ. ຕໍ່ໄປນີ້ ພະສົງທັງປວງຈະໄດ້ອະນຸໂມທະນາໃຫ້ພອນ. ວາວາລິວະຫາປູຣາປະລິປູເຣນຕິສາຄະລັງ ເອວະເມວະອິໂຕ ທິນ ຳລັບການສູດພຸດທາພິເສກນີ້ ຄ່ຳຄືນນີ້ຢູ່ທີ່ວັດສີສະເກດກໍໄດ້ຈັດຄະນະສູດອອກເປັນຫ້າຄະນະ, ເຊິ່ງຄະນະທີໜຶ່ງກໍຈະມີສູດພຸດທາພິເສກສີ່ອົງ ແລ້ວກະນັ່ງສະມາທິສີ່ອົງເນາະ, ກະສະຫຼຸບແລ້ວຄືຊຸດລະສີ່ອົງ. ເຊິ່ງບົດສູດພຸດທາພິເສກ ຫຼືວ່າບົດສູດສົມໂພດພະ ແຕ່ລະຊ່ວງນັ້ນ ແຕ່ລະຊຸດນັ້ນກະຊິມີບົດ ມີຄວາມໝາຍທີ່ແຕກຕ່າງກັນໄປ. ເຊັ່ນ ຊຸດທີໜຶ່ງນັ້ນກະຊິເວົ້າເຖິງກ່ຽວກັບການກຳເນີດເກີດຂຶ້ນຂອງພຸດທະເຈົ້າ. ຕຽມບອກຕົນໂຍມທັງຫຼາຍ ປະນົມມື ນົບມືຂຶ້ນ ໃນຂະນະທີ່ເພິ່ນໄຕ່ທຳ. ຕວາ ວິລິຍະບາລະມີສຳປັນໂນ ນິດສັງສະຍັງ ສຸຂຸໂນ ພະຄະວາ ວິລິຍະບາລະມີສຳປັນໂນ ນິດສັງສະຍັງ ສຸຂຸໂນ ພະຄະວາ ວິລິຍະປະລັດຖະບາລະມີສຳປັນໂນ ນິດສັງສະຍັງ ສຸຂຸໂນ ພະຄະວາ ຂັນຕິບາລະມີສຳປັນໂນ ນິດສັງສະຍັງ ສຸຂຸໂນ ພະຄະວາ ຂັນຕິອຸປະບາລະມີສຳປັນໂນ ນິດສັງສະຍັງ ສຸຂຸໂນ ພະຄະວາ ຂັນຕິປະລະມັດຖະບາລະມີສຳປັນໂນ ນິດສັງສະຍັງ ສຸຂຸໂນ ພະຄະວາ ສັດຈະບາລະມີສຳປັນໂນ ນິດສັງສະຍັງ ສຸຂຸໂນ ພະຄະວາ ສັດຈະອຸປະບາລະມີສຳປັນໂນ ນິດສັງສະຍັງ ສຸຂຸໂນ ພະຄະວາ ສັດຈະປະລະມັດຖະບາລະມີສຳປັນໂນ ນິດສັງສະຍັງ ສຸຂຸໂນ ພະຄະວາ ອະທິຖານະບາລະມີສຳປັນໂນ ນິດສັງສະຍັງ ສຸຂຸໂນ ພະຄະວາ ອະທິຖານະອຸປະບາລະມີສຳປັນໂນ ນິດສັງສະຍັງ ສຸຂຸໂນ ພະຄະວາ ອະທິຖານະປະລະມັດຖະບາລະມີສຳປັນໂນ ນິດສັງສະຍັງ ສຸຂຸໂນ ພະຄະວາ ເມດຕາບາລະມີສຳປັນໂນ ນິດສັງສະຍັງ ສຸຂຸໂນ ພະຄະວາ ເມດຕາອຸປະບາລະມີສຳປັນໂນ ນິດສັງສະຍັງ ສຸຂຸໂນ ພະຄະວາ ເມດຕາປະລະມັດຖະບາລະມີສຳປັນໂນ ນິດສັງສະ ສຸຂຸໂນ ພະຄະວາ ອຸເບກຂາບາລະມີສຳປັນໂນ ນິດສັງສະຍັງ ສຸຂຸໂນ ພະຄະວາ ອຸເບກຂາອຸປະບາລະມີສຳປັນໂນ ນິດສັງສະຍັງ ສຸຂຸໂນ ພະຄະວາ ອຸເບກຂາປະລະມັດຖະບາລະມີສຳປັນໂນ ນິດສັງສະຍັງ ສຸຂຸໂນ ພະຄະວາ ສັດຈະບາລະມີສຳປັນໂນ ນິດສັງສະຍັງ ສຸຂຸໂນ ພະຄະວາ ສັດຈະອຸປະບາລະມີສຳປັນໂນ ນິດ ສະຍັງ ສຸຂຸໂນ ພະຄະວາ ສັດຈະປະລະມັດຖະບາລະມີສຳປັນໂນ ນິດສັງສະຍັງ ສຸຂຸໂນ ພະຄະວາ ສັດຕິງສະບາລະມີສຳປັນໂນ ນິດສັງສະຍັງ ສຸຂຸໂນ ອິມານິ ອັດຖະ ປຸລິສະ ປຸກຄະລາ ເອສະ ພະຄະວະໂຕ ເກຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດຖາເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິ ໂຄ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຈັດຕາລິ ປຸລິສາຍຸການິ ອັດຖະ ປຸລິສາປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອະພິເສເກ ສັບພະພຸດທານັງ ອະຄັບພັດໂຕ ປະໂມທະຕິ ສຸນັກຂະຕັງ ສຸມັງຄະລັງ ສຸປາພະຕັງ ສຸຫຸດທິຕັງ ອິໂຕປະລັງ ສັກກັດຈັງ ທຳໂມ ໂສທະໂພຕີຕິ. ເທສະນານຸສົນທິ ສືບສານກັບການສະແດງທຳມະເທສະນາປະກອບໃນສາສະນະພິທີທຳ ອັນເປັນບຸບພະກິດເພື່ອນຳບຸນກຸສົນ ຄວາມສຸກ ຄວາມຈະເລີນໃຫ້ແກ່ທ່ານສາທຸຊົນທັງຫຼາຍ ທີ່ໄດ້ເສຍສະຫຼະຊັບອັນເປັນສ່ວນພາຍໃນ ແລະ ພາຍນອກ ອອກມາບຳເພັງກອງການກະລະກຸສົນສ່ວນນີ້ ກໍຄືສ້າງພະພຸດທະຮູບ, ສ້າງຫໍກວມພະພຸດທະຮູບ, ຕະຫຼອດເຖິງສຸວັນນະປັດ ກໍຄືທານເງິນທານຄຳເຖລະພິເສກ. ສະແດງວ່າມື້ນີ້ພວກເຮົາເຫຼົ່າທ່ານທັງຫຼາຍ ໂດຍມີທ່ານເຈົ້າພາບເປັນເຄົ້າ ເປັນເຈົ້າມູນລະສັດທາ ໄດ້ພ້ອມກັນຕັ້ງຢູ່ໃນບຸບພະກິດ ອັນທີ່ຈະເກີດເປັນພະລັງບຸນ ທີ່ຈະນຳຄວາມສຸກມາໃຫ້ແກ່ພວກເຮົາທັງສາມ. ຄຳວ່າບຸບພະກິດທັງສາມນີ້ ກໍຄືການຕັ້ງຕົນເປັນຜູ້ມີສະມາທິດີ, ຕັ້ງຕົນເປັນຜູ້ມີປັນຍາດີ, ຕັ້ງຕົນເປັນຜູ້ກຳຈັດຄວາມຕະໜີ່ໜຽວແໜ້ນ, ກໍຄືເສຍສະຫຼະຊັບອັນເປັນການສ່ວນຕົວອອກມາບຳເພັງບຸນ ຈະເລີນກຸສົນໃນວັນນີ້. ສະນັ້ນ ໃນວັນທີ່ເປັນບຸນ, ວັນທີ່ເປັນກຸສົນ, ໂດຍມີພະມະຫາເຖລານຸເຖລະ ໄດ້ມາເປັນເນື້ອນາມບຸນ ເປັນປະຕິຄະຫົກ ຮອງຮັບນັບເອົາສ່ວນບຸນ ສ່ວນກຸສົນຂອງທ່ານເຈົ້າພາບ ເພື່ອທີ່ຈະໄດ້ແຜ່ເມດຕາ ອຸທິດຈຳເລີນບຸນໃຫ້ແກ່ດວງວິນຍານຂອງຜູ້ມີພະຄຸນ ຕາມທີ່ທ່ານເຈົ້າພາບເຈົ້າສັດທາມີຄວາມມຸ່ງໝັ້ນຕັ້ງຈິດອະທິຖານປາດຖະໜາດັ່ງນັ້ນ. ສະນັ້ນ ໃນທ່າມກາງບັນຍາກາດການຈະເລີນບຸນຈະເລີນກຸສົນທັງຫຼາຍຕ່າງໆເຫຼົ່ານີ້ ລ້ວນແລ້ວແຕ່ເປັນນິມິດໝາຍຂອງຄວາມດີ ທີ່ພວກເຮົາຈະໄດ້ເຂົ້າໃຈ ແລະ ສຳຜັດຄຳວ່າບຸນ. ຄຳວ່າບຸນນີ້ ດ້ວຍເຫດໃດພວກເຮົາເຫຼົ່າທ່ານທັງຫຼາຍຈຶ່ງປາດຖະໜາ ຈຶ່ງຢາກຈະໄດ້ບຸນ? ບຸນ ຫຼືວ່າກຸສົນ ຜົນແຫ່ງການໃຫ້ທານນັ້ນ ກໍຄືໄດ້ເລີ່ມຈາກຕົນເອງ, ຈາກໃຈຄິດ, ຈິດສັດທາ, ຄວາມເຫຼື້ອມໃສ. ທຸກຄົນກໍຄິດວ່າຕົວເອງມີບຸນ, ທຸກຄົນກໍຢາກໄດ້ບຸນ. ສະນັ້ນ ເພື່ອຄວາມເຂົ້າໃຈ ແລະ ເປັນທີ່ກະຈ່າງແຈ້ງ, ຈຶ່ງໄດ້ອີງເອົາຫຼັກທຳຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າ ທີ່ອາດຕະມາໄດ້ຍົກຂຶ້ນໃນເບື້ອງຕົ້ນນັ້ນວ່າ ອະພິເສເກ ສັບພະພຸດທານັງ ອະຄັບພັດໂຕ ປະໂມທະຕິ ສຸນັກຂະຕັງ ສຸມັງຄະລັງ ສຸປາພະຕັງ ສຸຫຸດທິຕັງ ສຸຂະໂນ ສຸມຸຫຸດໂຕ ດັ່ງນີ້ເປັນຕົ້ນ. ບາງຄົນນີ້ບຸນມາແຕ່ກຳບັງ, ບຸນມາແຕ່ກຳບັງ ກໍຄືເກີດເປັນລູກຄຸດຫຼານສິງ, ເກີດເປັນລູກເຈົ້າ, ລູກນາຍ, ລູກຜູ້ມີບຸນວາສະໜາສູງສົ່ງ, ແ ຕ່ວ່າໂຕເອງນີ້ຫາຄວາມດີບໍ່ມີ. ແລ້ວເປັນຫຍັງພວກເຮົາຈຶ່ງມາສູດ, ພວກເຮົາຈຶ່ງມາບູຊາ, ພວກເຮົາຈຶ່ງມາສັດທາພະພຸດທະເຈົ້າ, ພະພຸດທະສາສະໜານີ້ ທັງໆທີ່ບໍ່ແມ່ນສາສະໜາເກີດຢູ່ປະເທດລາວເຮົາ? ອັນນີ້ເຮົາຄວນຖາມເຮົາເອງບໍ່? ສະນັ້ນ ເພື່ອເປັນຄວາມເຂົ້າໃຈໃນຖານະອາດຕະມາໄດ້ຮັບຄຳຊີ້ແນະສັ່ງສອນຈາກພໍ່ແມ່ຄູບາອາຈານ ພໍທີ່ຈະອຸປະມາອຸປະໄມໃຫ້ພວກເຮົາເຂົ້າໃຈໄດ້ວ່າ ພຸດທະສາສະໜານີ້ເປັນສັດຈະທຳ, ເປັນສັດຈະວິພາກ. ພຸດທະສາສະໜາທີ່ເປັນແກ່ນແທ້ ບໍ່ແມ່ນຈິດຕານິຍົມ. ສະນັ້ນ ພຸດທະສາສະໜາໂດຍພຶດຕິໄນ ແລະ ນິຕິໄນຢູ່ໃນບ້ານເຮົານີ້ ຈະມີຢູ່ສອງລັກສະນະ. ໜຶ່ງ ພຸດທະສາສະໜາເປັນລັກສະນະຊາດຂອງປະເທດລາວນີ້ ເອີ້ນວ່າພຸດທະສາສະໜາຕິດພັນກັບຮີດຄອງປະເພນີ, ຮີດ 12 ຄອງ 14 ຮີດຍີ່ຄອງຈຽງ ມາປະສົມປະສານ ເອີ້ນວ່າພຸດທະສາສະໜາເປັນເອກະລັກຂອງຊາດລາວ. ອີກປະການໜຶ່ງກໍຄືພຸດທະສາສະໜາທີ່ເປັນລັກສະນະສັດຈະວິພາກ, ຄວາມເປັນແກ່ນແທ້ຍອດທຳອັນສູງສົ່ງຂອງພະພຸດທະເຈົ້າ, ກໍຄືຜູ້ໃດຫາກສຶກສາຢູ່ໃນອະຈິນໄຕ ເພິ່ນເອີ້ນວ່າພຸດທະວິໄສ, ກໍຄືເປັນຜູ້ມີຄວາມກຳນົດຄວາມສຸກອັນເກີດຂຶ້ນທາງຈິດໃຈ. ສະນັ້ນ ຄວາມເປັນລັກສະນະແກ່ນແທ້ຂອງອົງສົມເດັດພະສຳມາສຳພຸດທະເຈົ້າ ໄດ້ຕັດໄວ້ເປັນພຸດທະພົດຄາຖາໃຫ້ພວກເຮົາເຂົ້າໃຈ ແລະ ຈຳແນກແຍກລັກສະນະຂອງພຸດທະສາສະໜາທີ່ເປັນສັດຈະທຳໄວ້ ກໍຄື ສັບເພ ສັງຂາລາ ອະນິດຈາ, ສັບເພ ສັງຂາລາ ທຸກຂາ, ສັບເພ ທຳມາ ອະນັດຕາ. ເພິ່ນວ່າການເກີດນີ້ ມີການປ່ຽນແປງ ກໍຄືເກີດຂຶ້ນໃນເບື້ອງຕົ້ນ, ຕັ້ງຢູ່ໃນທ່າມກາງ ແລ້ວກໍດັບໄປໃນທີ່ສຸດ. ທຸກຄົນນີ້ເປັນຈັ່ງຊັ້ນໝົດທຸກຄົນ. ສະນັ້ນເພິ່ນວ່າຄວາມເຊື່ອນັ້ນ ຢ່າໄປເປັນທາດຂອງຈິນຕະນາການ, ຄວາມນຶກຄິດ, ຄວາມຝັນຢ່າງດຽວ. ຈົ່ງເຊື່ອໃນການກະທຳ, ເຊື່ອວ່າທຳດີໄດ້ດີ, ທຳຊົ່ວໄດ້ຊົ່ວ. ສອງ ກໍຄືສີລະສຳປະທາ, ພວກເຮົາຈົ່ງເຊື່ອໃນລະບົບ, ໃນລະບຽບ, ໃນລະບຽບແບບແຜນ ການກະທຳງານ, ການປະຕິບັດຕົນເປັນສາມີທີ່ດີ, ປະຕິບັດຕົນເປັນພັນລະຍາທີ່ດີ, ປະຕິບັດຕົນເປັນລູກທີ່ດີ. ປັນຍາສຳປະທາ ກໍຄືພວກເຮົາຢ່ານິ່ງນອນດາຍ ໃນເມື່ອພວກເຮົານີ້ເປັນຄົນໃນສະຕະວັດທີ 21 ເປັນຄົນທີ່ຢູ່ໃນຍຸກໂລກາພິວັດ. ພວກເຮົາຈົ່ງພັດທະນາການທາງດ້ານສະຕິປັນຍາ. ພວກເຮົາຢ່າເຫັນແກ່ວັດຖຸເປັນສຳຄັນ. ຈົ່ງພັດທະນາເອົາຈິດໃຈ, ເອົາສະຕິ, ເອົາປັນຍາ, ເອົາຄວາມສາມາດມາເປັນຫຼັກໃນການບໍລິຫານໃນສິ່ງທີ່ເຮົາມີຢູ່ດ້ວຍປັນຍາ. ຈະເປັນ EQ, IQ, emotion ອີ່ຫຍັງກໍຕາມ ພາສາອັງກິດເຂົາວ່າ. ສຸດທ້າຍກໍຄືຈາຄະສຳປະທາ, ພວກເຮົາຈົ່ງຕັດຈາກຄວາມຕະໜີ່ໜຽວແໜ້ນ, ຄວາມເຫັນແກ່ຕົວ, ຊ່ອຍເຫຼືອເອື້ອເຟື້ອເຜື່ອແຜ່. ຫາກເພື່ອນບ້ານສັງຄົມເຮົາ ໃນໜ່ວຍງານເຮົາ ຫາກໄດ້ຮັບໂຈລະໄພ, ອັກຄີໄພ, ອຸທະກະໄພຕ່າງໆນີ້ ໃນເມື່ອພວກເຮົາເຫັນແລ້ວ ພວກເຮົາພໍມີ ຢ່ານິ່ງນອນດາຍ, ເອື້ອເຟື້ອເຜື່ອແຜ່, ໃຫ້ກຽດ, ໃຫ້ອະໄພ, ໃຫ້ໂອກາດ, ໃຫ້ວັດຖຸ, ໃຫ້ກຳລັງໃຈ. ອັນນີ້ກໍຄືລັກສະນະທຳມະຂອງພະພຸດທະເຈົ້າ. ເທສະນາອະວະສານກໍສິ້ນສຸດ ຍຸຕິລົງຄົງໄວ້ພຽງເທົ່ານີ້. ນິດຖິຕາ. ສາທຸ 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 ອະນຸໂມທາມິ. ອາຈານວ່າວັດສີສະເກດນີ້ສັກສິດທີ່ສຸດໃນປະເທດລາວ. ອັນນີ້ເວົ້າໄດ້ ຫວ່າງໜຶ່ງຫັ້ນເທດເດີ, ຄັນເທດກໍທຳນອງໜຶ່ງ, ຄັນເວົ້າກໍລູກຈຳປາສັກ ຕ້ອງອອກສຽງຈຳປາສັກ. ເພາະວ່າວັດສີສະເກດເປັນວັດດຽວທີ່ບໍ່ຖືກສັດຕູຊາດເຜົາຜານໄດ້, ມີແຕ່ວັດສີສະເກດ. ເວົ້າໄປຫຼາຍມັນກໍຍາວ, ຄັນບໍ່ເວົ້າເຂົາກໍປະກາດວ່າເປັນພະອາຈານດັອກເຕີເນາະ. ຕິຍັງ ວິຫະຣັນຕິ ເສ ຣະມິ ຕັດລະໂຂ ພະຄະວາ ວິກຂູ ອາມັນເຕສິ ພິກຂະໂວ ຕິ ວັດທັນຕິ ຕິ ເຕ ພິກຂູ ພະຄະວະໂຕ ປະກາ ສຸ ສຸ ພະຄະວາ ເອຕັດຕະ ວຸດຈາ ເມ ຕາຍະ ພິກຂະເວ ຍັງ ອາເສວິຕາຍະ ພະວິກະຕາຍະ ພະຫຸລິກະຕາຍະ ອາຍານິກະຕາຍະ ວັດ ຕາຍະ ອະນຸລິຕາຍະ ປະລິດຈິຕາຍະ ສຸສະມາລັນຕາຍະ ເອກະ ນິສັງ ສະຫະປະຕິກັງຂັງ ອັດຖະເມ ເອກະທັດສະ ສຸສະມາລັນຕາຍະ ເອກະ ທັດສະນິສັງ ສະຫະປະຕິກັງຂັງ ອັດຖະເມ ເອກະທັດ ສຸຂັງ ສຸປະຕິສຸຂັງ ວັນຕິ ພຸດທາຕິນະ ວັນຕະກັງ ສຸວິ ປັດສະຕິ ມະນຸດສານັງ ວິໂຍ ໂຫຕິ ອະມະນຸດສານັງ ປິໂຍ ໂຫຕິ ເທວະຕາ ຣັກຂັນຕິ ອິວັງ ວາ ສັດທັງ ວາ ພາມະຕິ ໂຕ ວັດຕະຈິດຕະສະມາທິ ຕິ ສຸຂາ ວັນໂນ ວິພາສິດາຕິ ອາສະມຸລະໂຫ ກາລັງ ກະໂລຕິ ອຸດຕະລິງ ອາວັດຕິ ວິສັດໂຕ ພົມມະໂລ ປະໂຄ ໂຫຕິ ເມຕາຍະ ພິກຂະເວ ຈິດໂຕ ວິມຸດຕິຍະ ອາເສວິຕາຍະ ພະວິຕາຍະ ພະຫຸລິກະຕາຍະ ອາຍານິກະຕາຍະ ວັດຖຸກະຕາຍະ ອະນຸທິຕາຍະ ປະລິດຈິຕາຍະ ສຸສາມາ ຕາຍະ ອິເມ ເອກະທັດສະ ປະຕິກັງຂາຕິ ອະນຸຕິໂສ ນາເມຕາ ເຈໂຕ ວິມຸດຕິ ອາທິ ໂອຕິໂສ ມະລະນາເມຕາ ເຈໂຕ ວິມຸດຕິ ອາທິ ເດສະ ມະລະນາເມຕາ ເຈໂຕ ວິມຸດຕິ ກັນຍາຫາເລ ອະນຸຕິ ມະລະນາເມຕາ ເຈໂຕ ວິມຸດຕິ ກະຕິຫະກະເລຫິ ໂອຕິໂສ ມະລະນາເມຕາ ເຈໂຕ ວິມຸດຕິ ເມຕາ ເຈໂຕ ວິມຸດຕິ ຕັດຖະມະກັງ ເລສານິກາ ສຸຂີ ອັດຕະນັງ ປະລິຫາຣັນຕຸ ສັບເພ ພະລັນຕຸ ສັບເພ ປຸກຄະລາ ອະເວລາ ອະພະຍາປັດຈາ ອະນິກາ ສຸຂີ ອັດຕະນັງ ປະລິຫາຕຸ ສັບເພ ອັດຕະພາວະ ປະລິຍາປັນນາ ອະເວລາ ອະພະຍາປັດຈາ ອະນິກາ ສຸຂີ ອັດຕະມະລະນາເມຕາ ກັນທະເມຫິ ສັດຖະກະເລຫິ ໂອນິໂສ ມະລະນາເມຕາ ເຈໂຕ ວິມຸດຕິ ສັມມາອິທິໂຍ ນັງ ປະລິຫາຣັນຕຸ ສັບເພ ປຸລິສາ ອະເວລາ ອະພະຍາປັດຈາ ອະນິກາ ສຸຂີ ອັດຕະນັງ ປະລິຫາຣັນຕຸ ສັບເພ ອະລິຍາ ອະເວລາ ອະພະຍາ ປະລິຫາ ນຕຸ ສັບເພ ອະນະລິຍາ ອະເວລາ ອະພະຍາປາຊາ ອະນີກາ ສຸຂີ ອັດຕານັງ ປະລິຫາຣັນຕຸ ສັບເພ ປຸເຣນຕິ ມະຍັນຕິ ຈະຍະ ສັດຕາ ອະພະຍາປາຊາ ອະນີກາ ສຸຂີ ອັດຕານັງ ປະລິຫາຣັນຕຸ ສັບເພ ປາຊາ ອະນີກາ ສຸຂີ ອັດຕານັງ ປະລິຫາຣັນຕຸ ປະລິຫາ ອະພະຍາປາຊາ ອະນີກາ ສຸຂີ ອັດຕານັງ ປະລິຫາຣັນຕຸ ສັບເພ ປະຕິມາ ຍານຸຕິຈາຍະ ບັນນາ ອະເວລາ ອະພະຍາປາຊາ ອະເວລາ ອະພະຍາປາຊາ ອະນີກາ ສຸຂີ ອັດຕານັງ ປະລິຫາຣັນຕຸ ສັບເພ ທັກຂິນາຍະ ຕິຈາຍະ ອັດຕະພາວັງ ປະລິຍາປັນນາ ອະເວລາ ອະນີກາ ສຸຂີ ອັດຕານັງ ປະລິຫາຣັນຕຸ ສັບເພ ປຸເຣນຕິ ມະຍັງ ອະນຸຕິຈາຍະ ນັງ ປະລິຫາຣັນຕຸ ສັບເພ ປະຕິມາຍານຸຕິຈາຍະ ອັດຕະພາວັງ ປະລິຍາປັນນາ ອະເວລາ ອະພະຍາປາຊາ ອະນີກາ ສຸຂີ ອັດຕານັງ ປະລິຫາຣັນຕຸ ອະນີກາ ສຸຂີ ອັດຕານັງ ປະລິຫາຣັນຕຸ ສັບເພ ປະຕິມາຍານຸຕິຈາຍະ ເທວາ ອະເວລາ ອະເວລາ ອະພະຍາປາຊາ ອະນີກາ ສຸຂີ ອັດຕານັງ ປະລິຫາຣັນຕຸ ສັບເພ ປະຕິມາຍາ ປະລິຫາຣັນຕຸ ສັບເພ ປຸເຣນຕິ ມະຍັນຕິຈາຍະ ວິນິປາຕິກາ ອະເວລາ ອະພະຍາປາຕິກາ ອະເວລາ ອະພະຍາປາຊາ ອະນີກາ ສຸຂີ ອັດຕານັງ ສາທຸ. ສຳລັບບົດສູດໃນຊ່ວງສຸດທ້າຍ ຈະເປັນບົດສູດທີ່ເວົ້າເຖິງກ່ຽວກັບອະລິຍະສັດສີ່ ກໍຄືຫົວໃຈສຳຄັນທີ່ສຸດທີ່ພຸດທະເຈົ້າໄດ້ຕັດສະຮູ້ ກໍຄືເປັນຫຼັກທຳທີ່ເປັນຫົວໃຈສຳຄັນຂອງພຸດທະສາສະໜາ ວ່າໂດຍອະລິຍະສັດສີ່ ຄື ໜຶ່ງ ທຸກ, ສອງ ສະມຸໄທ, ສາມ ນິໂລດ, ສີ່ ມັກ. ທຸກນັ້ນກໍແປວ່າຄວາມທຸກຕ່າງໆທາງກາຍທາງໃຈ, ສະມຸໄທກໍສາເຫດຂອງຄວາມທຸກ, ນິໂລດ ທາງໃນການດັບທຸກ ແລະ ມັກກໍຄືວິທີການປະຕິບັດບໍ່ໃຫ້ທຸກ. ດັ່ງນັ້ນນີ້ກໍເປັນຫົວໃຈສຳຄັນໃນການມາຮ່ວມງານສົມໂພດພະໃນຊ່ວງສຸດທ້າຍ. ຫຼັງຈາກທີ່ຈົນຮອດ 4 ໂມງເຊົ້າ ຕາມໝາຍກຳນົດການເວລາ ກໍຈະໄດ້ມີການເບີກພະເນດ ຕັດເກດພະ ເພື່ອພະເກສາຂອງພຸດທະເຈົ້ານັ້ນ ກໍໝາຍເຖິງວ່າປັນຍາອັນສະຫວ່າງໄສວຮຸ່ງໂລດຂອງພຸດທະເຈົ້ານັ້ນ ທີ່ມີຄວາມເກັ່ງກ້າ ສາມາດຕັດສະຮູ້ທຳ ແລະ ຫຼຸດພົ້ນຈາກກິເລດ ຫຼຸດພົ້ນຈາກຄວາມທຸກຕ່າງໆທັງປວງໄປໄດ້. ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດຖາເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕາໂພ ວິນຍູຫິຕິ ສຸປະຕິ ພະຄະວະໂຕ ສາວະກະສັງໂຄ ອຸສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິຕັງ ຈັດຕາລິ ປຸລິສາຍຸຄານິ ອັດຖະ ປຸລິສະປຸກຄະລາ ເອສະ ພະຄະວະໂຕ ສາ າວະ ກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິ. ການສວດພຸດທາພິເສກກໍແມ່ນໄດ້ສິ້ນສຸດລົງ, ຍັງແຕ່ພິທີທຳວັດເຊົ້າ ແລະ ເບີກເນດພະພຸດທະຮູບ. ເພາະສະນັ້ນ ຂໍອະນຸຍາດໃຊ້ສຽງນີ້ ຂາບອາລາທະນານິມົນພະເຖລານຸເຖລະ ໝົດທຸກອາດທຸກອົງທີ່ຢູ່ວັດສີສະເກດ ໄດ້ລົງມາຮ່ວມໃນສະຖານທີ່ພິທີ ເພື່ອຈະໄດ້ທຳພິທີສູດເບີກເນດ. ຂໍເຊີນອອກຕົນຍາດໂຍມ ເອົາບຸນສຸດທ້າຍ ບຸນໃຫຍ່ ເຮົາເລີ່ມຕົ້ນມາຕັ້ງແຕ່ສອງມື້ແລ້ວ ຕັ້ງແຕ່ວັນທີ 9 ຮອດວັນທີ 10 ມື້ນີ້ເອົາບຸນສອດແຈ້ງເລີຍ. ຂໍອະນຸໂມທະນານຳພໍ່ໃຫຍ່ສະຫງັດ ພ້ອມດ້ວຍບັນດາລູກໆຫຼານໆ ຕະຫຼອດເຖິງຄູບາອາຈານ ອອກຕົນຍາດໂຍມທັງຫຼາຍ. ສະກາເລນະ ຕັງພຸດທັງອະພິປູຊະຍາມະ ອະລະຫັງສຳມາສຳພຸດໂທ ພະຄະວາ ພຸດທັງພະຄະວັນຕັງອະພິວາເທມິ ອິມິນາ ສະກາເລນະ ຕັງທຳມັງອະພິປູຊະຍາມະ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງນະມັດສາມິ ອິມິນາ ສະກາເລນະ ຕັງສັງຄັ ພິປູຊະຍາມະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງນະມາມິ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ໂຍ ໂສ ຕະຖາຄະໂຕ ອະຣະຫັງ ສຳມາສຳພຸດໂທ ຫັງ ພະຄະວັນຕັງ ອະພິປູຊະຍາມິ ຕັງ ຫັງ ພະຄະວັນຕັງ ສິລະສາ ນະມາມິ ສັດຈະວັດເຊນະ ໂຫຕຸເຕ ໝົດໄຟໝົດທຸກຄົນເດີ ໄຟທຽນເດີ ເມ ສະລະນັງ ອັນຍັງ ສັງໂຄ ເມ ສະລະນັງ ເນນະ ໂຫຕຸເຕ ຊະຍະ ດິນນານິ ມະຫາບາລານິ ທຳປິ ສັງເຄ ລະຕະນັງ ລະລິຕັງ ເອເຕນະ ສິ ພິທີດັບທຽນໄຊກໍໄດ້ສຳເລັດລົງແລ້ວ. ມອດໄຟໝົດທຸກຄົນເດີ ອອກຕົນຍາດໂຍມ ໄຟທຽນໃຫ້ມອດໝົດທຸກຄົນ. ຕໍ່ໄປນີ້ ເຮົາໃນນາມພຸດທະສາສະນິກະຊົນທີ່ໄດ້ພ້ອມພາກັນສະມາທານສິນແປດ ເພື່ອສົມທົບກັນໃນພຸດທາພິເສກນັ້ນ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ພຸດທະ ພຸຄາລາສິນ ທຳມະ ພຸຄາລາສິນ ສັງຄະ ພຸຄາລາສິນ ສິນພະພຸດ ສິນພະທຳ ສິນພະສົງ ພວກຂ້ານ້ອຍທັງຫຼາຍ ຂໍຍົກໄວ້ທີ່ສູງແດ່ພໍ່ຂ້າເທີນ. ສາທຸ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສາທຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງສະຣະນັງຄັດສາມິ. ພຸດທັງສະຣະນັງຄັດສາມິ. ທຳມັງສະຣະນັງຄັດສາມິ. ທຳມັງສະຣະນັງຄັດສາມິ. ພຸດເທ ຄຸກຳມັງ ປະກະຕັງ ມະຍາຍັງ ພຸດໂທ ປະຕິຄັນຫາຕຸ ອະຈະຍັນຕັງ ກະລັນຕະເລ ສັງວະລິຕຸງ ວະພຸດເທ ກາເຍນະ ວາຈາຍະ ວະເຈຕະສະວາ ທຳເມ ຄຸກຳມັງ ປະກະຕັງ ມະຍາຍັງ ທຳໂມ ປະຕິຄັນຫາຕຸ ອະຈະຍັນຕັງ ກະລັນຕະເລ ສັງວະລິຕຸງ ວະທຳເມ. ເຖລານຸເຖລະ ຈະເລີນພອນອອກຕົນຍາດໂຍມພຸດທະບໍລິສັດທັງຫຼາຍ ໂດຍສະເພາະຍາພໍ່ໃຫຍ່ສະຫງັດ ຈຸນລະມະນີ ພ້ອມດ້ວຍບັນດາລູກໆຫຼານໆ ໄດ້ມີຈິດສັດທາເປັນມະຫາກຸສົນ ໄດ້ສ້າງຫໍມົນດົບ ຫໍກວມພະພຸດທະຮູບຫີນອ່ອນສີຂາວ ໝົດເງິນ 300 ກວ່າລ້ານກີບ. ພ້ອມດຽວກັນນັ້ນກໍໄດ້ທຳບຸນສະເຫຼີມສະຫຼອງພຸດທາພິເສກ ເຖລາພິເສກ ພຸດທາພິເສກ ຫຼືວ່າສົມໂພດພະເຈົ້າ ໃຫ້ເປັນພະພຸດທະຮູບທີ່ສັກສິດ ມີລິດມີເດດ ໃຫ້ມະນຸດ ແລະ ເທວະດາທັງຫຼາຍໄດ້ມານົບໄຫວ້ສັກກາລະບູຊາ. ກໍຂໍຂອບອົກຂອບໃຈນຳຍາພໍ່ ພ້ອມດ້ວຍບັນດາລູກໆຫຼານໆ ທີ່ໄດ້ເສຍສະຫຼະຊັບສິນເງິນຄຳ ເສຍສະຫຼະຈິດໃຈສ້າງຫໍມົນດົບຂຶ້ນມາ. ພ້ອມດຽວກັນນັ້ນກໍຂໍຂອບອົກຂອບໃຈນຳຄູບາອາຈານ ລູກສິດລູກຫາ ທີ່ໄດ້ມາຊ່ວຍງານເຮັດໃຫ້ງານນີ້ສະຫງ່າງາມ ໂດຍສະເພາະຄູເບ ຄືເພິ່ນຊິພັກຜ່ອນ ແລະ ອາຈານບຸນທະວີ ແລະ ອາຈານສີສຸກ ຕະຫຼອດເຖິງຄູບາອາຈານຫຼາຍໆອົງ. ນອກຈາກນັ້ນກໍຂໍຂອບອົກຂອບໃຈນຳອອກຕົນຍາດໂຍມ ທັງໃກ້ ແລະ ໄກ ທັງພາຍໃນ ແລະ ຕ່າງປະເທດ ກໍໄດ້ມາຮ່ວມ ອາດຕະມາພາບໃນນາມເຈົ້າທີ່ການວັດ ວັດສີສະເກດ ກໍຕື້ນຕັນໃຈ ປື້ມປີຕິຍິນດີ. ຂໍໃຫ້ສິ່ງສັກສິດທັງຫຼາຍໃນສາກົນລະໂລກ ໂດຍສະເພາະຄຸນພະພຸດ ພະທຳ ພະສົງ ຈົ່ງມາອະພິບານປົກປ້ອງຄຸ້ມຄອງຄູບາອາຈານ ອອກຕົນຍາດໂຍມ ໂດຍສະເພາະຍາພໍ່ໃຫຍ່ສະຫງັດ ກໍຂໍໃຫ້ມີອາຍຸໝັ້ນຍືນ ເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານໄດ້ກາບໄຫວ້ສັກກາລະບູຊາ ຕະຫຼອດເຖິງອອກຕົນຍາດໂຍມທຸກໆຄົນທຸກໆທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ທຸກໆອົງທຸກໆທ່ານເທີ້ນ. ສາທຸ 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 ອະນຸໂມທາມິ. ຍະຖາ ມະນິໂຊຕິຣະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສະຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອຸປັດຊາຍະ ກຸລຸດຕະລາ ອາຈາລິໂຍ ອຸປະກາລະຈາ ຍາຕະກະ ປິຍະມະມັງ ສຸລິໂຍ ຈັນທິມາ ລາຊາ ກຸນະວັນຕາ ນາລາ ປິຈາ ພົມມະມາລາຈາ ອິນທາ ຈະຕຸໂລກະປາລາຈາ ເທວະຕາ ຍະໂມ ປິຕາ ມະນຸດສາຈາ ມະສັນຕາ ເວລິກາ ປິຈາ ສັບເພ ສັດຕາ ສຸຂີ ໂຫນຕຸ ປຸນຍານິ ປະກະຕານິ ເມ ສຸຂັງ ຍະຕິວິທັງ ເທນຕຸ ຂິບປັງ ປະເປທະ ໂວ ມະທັງ ອິມິນາ ປຸນຍະກັມເມນະ ອິມິນາ ທຸກຂະພະຍາປັດຕາ ຈະ ນິບພະຍາ ໂສກະປັດຕາ ຈະ ນິໂສກາ ໂຫນຕຸ ສັບເພ ປິ ປານິໂນ ເອຕາວະຕາ ຈະ ອັມເມຫິ ສຳປະທັງ ປຸນຍາສຳປະທັງ ສັບເພ ເທວາ ອະນຸໂມທັນຕຸ. ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍະໂສ ຊະຍະມັງຄະເລ ອະປະລາຊິຕະປັນລັງເກ ສີເສ ປະທະວິພຸກຂະເລ ອະພິເສເກ ສັບພະພຸດທານັງ ອາຄັບປັດໂຕ ປະໂມທະຕິ ສຸນັກຂະຕັງ ສຸມັງຄະລັງ ສຸປະພາຕັງ ສຸຫຸດທິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິນທັງ ພັມມະຈາລິສຸ ປະທັກຂິນັງ ກາຍະກັມມັງ ວາຈາກາ ໂສດທິ ພະວັນຕຸ ເຕ. ຕອນນີ້ພະສົງກຳລັງຫົດນ້ຳມົນ. ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍະໂສ ຊະຍະມັງຄະເລ ອະປະລາຊິຕະປັນລັງເກ ສີເສ ປະທະວິພຸກຂະເລ ອະພິເສເກ ສັບພະພຸດທານັງ ອາຄັບປັດໂຕ ປະໂມທະຕິ ສຸນັກຂະຕັງ ຄະລັງ ສຸປະພາຕັງ ສຸຫຸດທິຕັງ ສຸຂະໂນ ສຸຍິນທັງ ພັມມະຈາລິສຸ ປະທັກຂິນັງ ກາຍະກັມມັງ ເອົາແບ່ງ ເອົາແບ່ງ ກັມມັງ ປະທັກຂິນັງ ປະທັກຂິນັງ ມະໂນກັມມັງ ປະນີທິເຕ ປະທັກຂິນາ ປະທັກຂິນານິ ກະຕະວານະ ລະພັນຕະເຕ ປະທັກຂິເນ. ສົມມັກສົມປາດຖະໜາສົມໃຈ ຄະນະເຈົ້າພາບເພິ່ນກະອະນຸໂມທະນາ ປື້ມປີຕິໃນບຸນກຸສົນບາລະມີທານ ຍາດໂຍມໄດ້ມາຮ່ວມ. ເອົານ້ຳລົດນ້ຳມົນເດີ ນ້ຳລົດນ້ຳມົນ ຄ່ອຍແບ່ງປັນກັນໄປ.